ຄັນວ່າເຈົ້າຢາກຢູ່ລອດແບບໄລຍະຍາວໃນວົງການເທຣດ, ສິ່ງທີ່ເຈົ້າຄວນມີກໍຄື ມີແຜນເຂົ້າເທຣດທຸກຄັ້ງ. ແນ່ນອນ, ຄັນວ່າເຮົາບໍ່ມີແຜນເຂົ້າເທຣດແບບສຸ່ມສີ່ສຸ່ມຫ້າ, ໂອກາດທີ່ຈະມີກຳໄລນີ້ມີບໍ່? ມີ, ແຕ່ເຈົ້າຈະຕິດລົບຫຼາຍກວ່າ. ເປັນຫຍັງຈຶ່ງວ່າຕິດລົບຫຼາຍກວ່າ? ເພາະວ່າເຈົ້າບໍ່ຕັ້ງເປົ້າໄດ້ເປົ້າເສຍ, ເຂົ້າໄປໄດ້ກຳໄລ 100 ບໍ່ຍອມຢຸດ, ເທຣດເບິດຈຶ່ງຢຸດ. ນີ້ແຫຼະທີ່ເຮັດໃຫ້ເທຣດເດີຫຼາຍໆຄົນນີ້ມັກຕິດລົບ ແລະ ບໍ່ມີກຳໄລ. ຄັນວ່າເຮົາຢາກມີກຳໄລນີ້ ໜຶ່ງ ມີແຜນເຂົ້າເທຣດທຸກຄັ້ງ, ຕັ້ງເປົ້າໄດ້ເປົ້າເສຍ. ຄັນວ່າເຮົາໄດ້ຕາມເປົ້າກໍຄືຢຸດ, ເສຍຄືກັນ, ເສຍຕາມເປົ້າກໍຕ້ອງຢຸດ. ແລ້ວຕົວຕໍ່ມາກໍຄືຕ້ອງຄວບຄຸມອາລົມຕົວເອງໃຫ້ໄດ້. ເວລາທີ່ເທຣດເສຍແລ້ວ ຫ້າມໃຈຮ້ອນ, ຕ້ອງຄວບຄຸມອາລົມຕົວເອງໃຫ້ໄດ້, ໃຫ້ຢູ່. ຄັນວ່າບໍ່ຢູ່ນີ້ ຂ້ອຍບອກເລີຍ, ພອດມີເທົ່າໃດນີ້ເບິດເນາະ. ສະນັ້ນແລ້ວຕ້ອງຄວບຄຸມອາລົມຕົວເອງໃຫ້ໄດ້. ແລ້ວຕົວຕໍ່ມາຄືບໍລິຫານທຶນ. ຕົວນີ້ແມ່ນສຳຄັນຄືກັນເດີ. ຄັນວ່າເຮົາບໍ່ມີການບໍລິຫານທຶນ, ມີງົບຢູ່ທີ່ 100 ອອກອໍເດີລະ 50 ສອງອໍເດີ, ຖ້າວ່າບໍ່ວິນເດ ກໍເບິດພຽງສອງອໍເດີເທົ່ານັ້ນ. ແຕ່ຖ້າວ່າເຮົາບໍລິຫານທຶນເປັນ, ໃນງົບ 100 ບໍລິຫານໃຫ້ໄດ້ປະມານຫ້າອໍເດີ. ອໍເດີແລກໄປຫ້າ, ພາດກໍຄູນຂຶ້ນໄປ, ພາດກໍຄູນຂຶ້ນໄປ ຈົນຮອດອໍເດີທີສີ່. ຖ້າວ່າເຮົາພາດສາມອໍເດີແລ້ວ ແລະ ເຮົາໄປວິນອໍເດີທີສີ່, ແນ່ນອນເຮົາຈະໄດ້ຕົ້ນທຶນ ແລະ ກໍກຳໄລມາພ້ອມ. ນີ້ຄືຂໍ້ດີຂອງການບໍລິຫານທຶນ. ຄືຂ້ອຍເອງນີ້ ຂ້ອຍກໍໃຊ້ພວກນີ້ແຫຼະ. ໜຶ່ງ ມີແຜນເຂົ້າເທຣດທຸກຄັ້ງ. ສອງ ກໍຄືຕ້ອງຄວບຄຸມອາລົມຕົວເອງໃຫ້ໄດ້ເວລາທີ່ເທຣດເສຍ ແລະ ຕົວຕໍ່ມາກໍຄືຕ້ອງບໍລິຫານທຶນໃຫ້ເປັນ. ກ່ອນທີ່ຂ້ອຍຈະເຂົ້າໄປເທຣດນີ້ ຂ້ອຍບໍລິຫານທຶນໄດ້ວ່າ ຂ້ອຍເອົາງົບມາເທົ່ານີ້ ຂ້ອຍຈະບໍລິຫານໃຫ້ໄດ້ປະມານສີ່ຫາຫ້າໄມ້. ຄັນວ່າຂ້ອຍພາດ ກໍຄືຂ້ອຍຢຸດເລີຍ. ນີ້ແຫຼະທີ່ເຮັດໃຫ້ຂ້ອຍນີ້ມີກຳໄລ. ນີ້ເນາະ ຄືກຳໄລທີ່ຂ້ອຍເທຣດມີກຳໄລມື້ນີ້ເນາະ ກໍຄືຂ້ອຍມີພວກນີ້ແຫຼະ. ຄັນວ່າເຈົ້າຢາກຢູ່ລອດແບບໄລຍະຍາວ ຫຼືວ່າຢາກມີກຳໄລ, ຄວນເອົາພວກນີ້ນີ້ໄປປັບນຳໃຊ້ເບິ່ງ.